ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ປຸນຍະເມວະໂສ ສິກຂະຍະ ອາຍະຕະຄັງ ສຸຂຸດທະລະຍັງ ທານັນຈະ ສະມາຈະລິຍັນຈະ ເມດຕະຈິດຕັນຈະ ພາວະເຍ ເອເຕທຳເມ ພາວະຍິຕວາ ຕະໂຍ ສຸຂະສະມຸດທະເຍ ອັບພະຍາປັດສັງ ສຸຂັງໂລກັງ ປັນດິໂຕ ອຸປະສັນຕີຕິ. ຂໍໂອກາດຄູບາອາຈານເປັນປະທານສົງ ໂດຍສະເພາະ ພະອາຈານສຸລິວົງ ປັນຍາທະໂຣ ເພິ່ນເປັນເຈົ້າອາວາດນີ້ເດ້ ອາດຕະມາບໍ່ແມ່ນ ເພິ່ນເປັນປະທານ. ຈະເລີນສຸກ ຈະເລີນພອນຍາດໂຍມ. ເມື່ອກີ້ກໍອາດຕະມາກໍໄດ້ເວົ້າເປັນພາສາບາລີ ມີໃຜແປໄດ້? ຮະ? ອາຈານເກົ່າ ເພິ່ນແປໄດ້ບໍ່ບາງໜຶ່ງ? ປຸນຍະເມວະ ຈັກແມ່ນຫຍັງ ປຸນຍະເມວະ? ບໍ່ຮູ້ຊ້ຳ ຊຽງກໍບໍ່ຮູ້ ອາຈານກໍບໍ່ຮູ້ເນາະ. ປຸນຍະເມວະໂສ ສິກຂະຍະ. ເຮົາມາຟັງຕໍ່ໄປ ມັນຈະເປັນຈັ່ງໃດ? ອາດຕະມາເອົາມາໃນຜູກໜຶ່ງຂອງພະໄຕປິດົກ ເຫຼັ້ມທີ 45 ບໍ່ແມ່ນໄດ້ເອົາໄປຊື້ເລກເທດກັນເນາະ. ມີເດ້ບາງບ້ານ ເວົ້າບອກເຫຼັ້ມບອກໜ້າ ແລ້ວເອົາໄປຊື້ເລກ. ເຫຼັ້ມທີ 45 ນະ ໜ້າທີ 141 ຂໍ້ທີ 200. ໃນພະສູດນີ້ ພະຜູ້ມີພະພາກຕັດໄວ້ແລ້ວ ຄືພະພຸດທະເຈົ້າເພິ່ນໄດ້ເທດໄວ້ແລ້ວ ໃນພະສູດນີ້. ພະອານົນເພິ່ນວ່າ ຂ້າພະເຈົ້າໄດ້ຟັງມາແບບນີ້ ຫຼືວ່າໄດ້ສະດັບມາແບບນີ້. ດູກ່ອນພິກຂຸທັງຫຼາຍ, ທ່ານທັງຫຼາຍຢ່າໄດ້ຢ້ານກົວຕໍ່ບຸນເລີຍ. ແມ່ນຫຍັງບຸນ? ເພິ່ນບໍ່ໃຫ້ຢ້ານເດ້. ພຸດທະເຈົ້າວ່າ ຊຸມເຈົ້າຢ່າຢ້ານເດີ, ຢ່າຢ້ານບຸນ, ຢ່າຢ້ານກົວຕໍ່ບຸນເລີຍ. ຄຳວ່າບຸນນີ້ ຟັງເອົາ ບຸນແປວ່າຫຍັງ? ເປັນຊື່ຂອງຄວາມສຸກນະ, ເປັນຊື່ຂອງຄວາມສຸກໄດ໋ບຸນ. ອັນໜ້າປາດຖະໜາ ແມ່ນໃຜກໍຢາກໄດ້ແມ່ນບໍ່? ຄວາມສຸກ. ມີບໍ່ຜູ້ຢາກໄດ້ຄວາມທຸກ? ມີຢູ່ບໍ່? ໂອ້ຍ ຂ້ອຍຢາກທຸກເດ້ ບໍ່ເຫັນໄປ ເຫັນໄປຈົ່ມຫາເນາະ. ມີແຕ່ ໂອ້ຍ ຢາກມີຄວາມສຸກເດ້ວ່າ. ອັນນັ້ນຊື່ຂອງບຸນ. ໜ້າຮັກ ໜ້າພໍໃຈວ່າ. ດູກ່ອນພິກຂຸທັງຫຼາຍ, ເຮົາຮູ້ດ້ວຍຍານອັນວິເສດ. ນັ້ນ ພະພຸດທະເຈົ້າເພິ່ນມີຍານວິເສດ, ເພິ່ນຮູ້ນະ, ຮູ້ຍານອັນວິເສດຍິ່ງ ເຊິ່ງວິບາກອັນໜ້າປາດຖະໜາ. ຜົນຂອງການກະທຳບຸນນະແມ່ນເພິ່ນຮ້ອງວ່າວິບາກ. ວິບາກແປວ່າຜົນມັນ, ຜົນພອຍໄດ້ຫັ້ນນະ, ທີ່ເຮົາມັກເວົ້າວ່າທຳວິບາກ ວິບາກຫັ້ນນະ. ໃນເນື້ອຫາໃຈຄວາມມັນກໍຊິວ່າ ຄັນຜູ້ນັ້ນເຮັດບຸນອັນນັ້ນກໍໄດ້ເກີດເປັນເທວະບຸດເທວະດາບ່ອນນັ້ນນະ, ຜູ້ໃດເຮັດບາບກໍຕົກນະລົກຕົວນັ້ນກັບຕົວນີ້ກັບ, ອັນນັ້ນແຫຼະຊື່ວ່າວິບາກ. ເປັນວິບາກໜ້າຮັກໜ້າໃຄ່ໜ້າພໍໃຈ ທີ່ຕົນໄດ້ສະເຫວີຍສິ້ນກາລະນານ. ແມ່ນຫຍັງສະເຫວີຍ? ໄດ້ຮັບຫັ້ນນະ, ທີ່ເຮົາໄດ້ຮັບ ໄດ້ບໍລິໂພກ ໄດ້ໃຊ້ສອຍ. ສະເຫວີຍກໍເປັນວ່າກິນ, ກິນກໍແມ່ນ ກິນບຸນເຮົານະ, ກິນບຸນເກົ່າຄູ່ມື້ນີ້ນະ ຍາດໂຍມເອີຍ. ບຸນເກົ່າ ເຮົາໄດ້ເກີດເປັນຄົນນະ, ໜ້າຕາດີ, ຮູບສຽງມ່ວນ, ໄດ້ໃສ່ເສື້ອຜ້າອັນງາມ, ເປັນຄົນບໍ່ບ້າໃບ້ເສຍຈິດນະ, ອັນນັ້ນບຸນເກົ່າເຮົາທັງນັ້ນນັ້ນນະ. ເຮົາກິນບຸນເກົ່າ ເຮົາກິນແລ້ວຕອນນີ້ນະ ມັນສະເຫວີຍແລ້ວ ສະເຫວີຍບຸນເກົ່າ. ໄດ້ສະເຫວີຍສິ້ນກາລະນານແຫ່ງບຸນທັງຫຼາຍທີ່ຕົນໄດ້ກະທຳໄວ້ແລ້ວນະ. ເຮົາຈະເລີນເມດຕາຈິດຕະຫຼອດ 7 ປີ ບໍ່ກັບມາສູ່ໂລກນີ້. ຮູ້ຈັກບໍ່ ເມດຕາຈິດຄືຫຍັງ? ອາດຕະມານີ້ມັກນັ່ງ ພານັ່ງພາວະນາ ຈະເລີນເມດຕາ ເມດຕານະ ສູດຢູ່ໃນແຕ່ລະມື້ນະ ໄຫວ້ພະເຊົ້າ ໄຫວ້ພະແລງ ສັບເພສັດຕາ ອະເວລາໂຫນຕຸ ອັບພະຍາປັດຊາໂຫນຕຸ ອະນີຄາໂຫນຕຸ ສຸຂີອັດຕານັງປະລິຫະຣັນຕຸ. ອັນນີ້ຈະເລີນເມດຕາ. ແຕ່ມີແຕ່ເດັກນ້ອຍມາຈະເລີນເມດຕານຳ. ເຫັນດຸແດ່ກໍນັ່ງຕານທ້ອງ ແລ້ວກໍຜູ້ໃດແຕງໂມແດ່ ແລ້ວກໍຜູ້ເຮືອນໃກ້ສອງຕົນນັ້ນ. ຜູ້ເຖົ້າຈັກໄປໃສເບິດ. ແຕ່ກີ້ຜູ້ເຖົ້າຫຼາຍກວ່າ ນີ້ຜູ້ເຖົ້າບໍ່ຢູ່ນະ. ບໍ່ກັບມາສູ່ໂລກນີ້ຕະຫຼອດເຈັດສັງວັດຕະກັບນະ. ພິກຂຸທັງຫຼາຍໄດ້ຍິນວ່າເມື່ອກັບສິບຫາຍ ເຮົາຄືຊິໄດ້ຍິນເນາະວ່າໂລກເກີດໃໝ່ມັນກັບສິບຫາຍນະ ກ່ອນທີ່ພະພຸດທະເຈົ້າອຸບັດຂຶ້ນ. ເມື່ອກັບສິບຫາຍ ເປັນຜູ້ເຂົ້າເຖິງພົມມະໂລກຊັ້ນອະພັດສະລະ. ເມື່ອກັບຈະເລີນຢູ່ ເຮົາຍ່ອມເຂົ້າເຖິງວິມານແຫ່ງພົມ. ດູກ່ອນພິກຂຸທັງຫຼາຍ ໄດ້ຍິນວ່າເຮົາເປັນພົມ. ອັນນີ້ເພິ່ນເວົ້າເຖິງຕົວເພິ່ນເອງເດ້ ພະພຸດທະເຈົ້າ ເພິ່ນວ່າເຮົາເປັນພົມ. ເປັນພົມ ເປັນຜູ້ຍິ່ງໃຫຍ່ ຜູ້ໃດຄອບງຳບໍ່ໄດ້ ເປັນຜູ້ສາມາດໃນອະດີດ ວ່າມີຄວາມສາມາດໃນອະນາຄົດ ແລະ ໃນປັດຈຸບັນພ້ອມ. ເປັນຜູ້ຍັງຈິດໃຫ້ເປັນໄປໃນອຳນາດ ຢູ່ໃນວິບາກ ຢູ່ໃນວິມານຂອງພົມນັ້ນ. ດູກ່ອນພິກຂຸທັງຫຼາຍ ກໍເຮົາໄດ້ເປັນທ້າວສັກກະ. ຮູ້ຈັກບໍ່ທ້າວສັກກະ? ແມ່ນໃຜ? ພະອິນຫັ້ນນະ ພະອິນນະ ຊື່ໜຶ່ງເພິ່ນແມ່ນທ້າວສັກກະ. ທ້າວສັກກະຜູ້ເປັນຈອມເທບ ເພິ່ນຊິມັກເວົ້ານີ້ໃນຜູກນະ. ຄັນເຮົາໄປອ່ານເບິ່ງໂຕເພິ່ນແປເປັນພາສາລາວແລ້ວ ມັນຊິມີນະ. ລາວເກີດເປັນທ້າວສັກກະກໍແມ່ນເດ້ ທ້າວສັກກະຜູ້ເປັນຈອມເທບ 36 ຄັ້ງ. ພະພຸດທະເຈົ້າເຮົານະ ຍາດໂຍມ ພະສຳມາສຳພຸດທະເຈົ້າ ເພິ່ນໄປເກີດເປັນພະອິນນະ 36 ເທື່ອ. ຮູ້ບໍ່ ອາຍຸພະອິນຫຼາຍປານໃດນະ? ເຮົາຕາຍເກີດ ຕາຍເກີດຈົນເມື່ອຍ ກໍບໍ່ຊ້ຳມື້ໜຶ່ງຂອງພະອິນຊ້ຳ. ໄດ້ເປັນພະເຈົ້າຈັກກະພັດ ປະກອບດ້ວຍທຳ ໄດ້ເປັນພະທຳມະລາຊາ ມີສະໝຸດສາຄອນເປັນເຂດ ເປັນຜູ້ຊະນະວິເສດແລ້ວ ເຖິງຄວາມເປັນຜູ້ມັ່ງຄັ່ງໃນຊົນນະບົດ. ພະພຸດທະເຈົ້າໃນບຸນຂອງເພິ່ນນະ ບຸນຂອງພະສຳມາສຳພຸດທະເຈົ້າ ແມ້ວ່າເກີດໃນຊົນນະບົດ ເພິ່ນກໍຍັງເປັນຜູ້ຮັ່ງມີເດ້. ເຮົາສັງເກດບໍ່ຍາດໂຍມ? ບາງບ່ອນບາງບ້ານ ມັນຊິມີຜູ້ໜຶ່ງຮັ່ງກວ່າໝູ່ ລວຍກວ່າໝູ່ເດ້. ອັນນັ້ນນະບຸນເດ້ນະ ເປັນຍ້ອນບຸນຂອງເພິ່ນນະ ບຸນຂອງເຂົາ ເຂົາສ້າງມາ ສ້າງມາໄວ້ແຕ່ພົບກ່ອນຊາດກ່ອນ. ບາງຄົນກໍຢູ່ໃນເມືອງຢູ່ກໍຍັງທຸກຄືເກົ່າ. ໄປສັງເກດເບິ່ງເດີ ຄັນເຮົາໄປຫຼາຍໆບ່ອນນີ້ ບາງຄົນນີ້ຢູ່ໃນເມືອງ ໂອ້ ແບບເປັນຕາຊິມີຄວາມສຸກ ເປັນຕາຊິສະໜຸກສະໜານ. ໄປເບິ່ງເຮືອນເພິ່ນບາດນີ້ ກໍເຍາະແຍະ ທຸກຍາກປາກໝອງ ຫາເຊົ້າກິນຄ່ຳ. ແຕ່ວ່າຜູ້ມີບຸນບາດນີ້ ແມ້ວ່າເກີດໃນຊົນນະບົດ ໃນທີ່ຫ່າງໄກ ກໍເປັນຜູ້ຮັ່ງຜູ້ມີກວ່າໝູ່. ອັນນີ້ບຸນແທ້ໆ ອັນນີ້ນະ. ເຮົານະບໍ່ຈັກຊ້ຳວ່າ ໂອ້ຍ ເປັນຫຍັງນໍວ່າ ປະຕ່ຳຄ້ອຍນ້ອຍໃຈຕົວເອງເດ້. ເຮົາກໍສ້າງເອົາດີກວ່າເນາະ ກໍເຮັດເອົາດີກວ່າບຸນ. ບຸນເກົ່າມັນໄດ້ມາສ່ຳນັ້ນ ກໍສ້າງບຸນໃໝ່ຕື່ມເລີຍ. ຄືກັນກັບເຮົາເຮັດນານີ້ແຫຼ້ວ ເຮົາເຮັດປີດຽວ ແລ້ວເຮົາຊິກິນເບິດຊາດ ມັນກໍບໍ່ກຸ້ມແຫຼະເນາະ. ມັນກໍເບິດແລ້ວ ເອົາໄປສີກິນຢູ່ຫັ້ນ ໜຶ້ງກິນຄູ່ມື້ ແມ່ນບໍ່? ຄັນເຮັດເທື່ອດຽວແລ້ວກຸ້ມໂລດ ມັນກໍບໍ່ຍາກແລ້ວເນາະ. ມັນຊິໄປທຸກໄປຍາກເຮັດແຕ່ລະປີ ແຕ່ລະປີໄປສັງ ຕາກແດດໜ້າແລ້ໜ້າດຳ ບາງຄົນກໍເກືອກຂີ້ຕົມມັນມົນອອກລອກ ເພິ່ນໄປໄຖນາ ອາດຕະມາເຫັນຢູ່ ຂີ້ຕົມເຕັມເບິດນະ. ເຖິງຄວາມເປັນຜູ້ມັ່ງຄັ່ງໃນຊົນນະບົດ ປະກອບດ້ວຍລັດຕະນະເຈັດ ເຈັດປະການ. ດູກ່ອນພິກຂຸທັງຫຼາຍ, ເຮົາດຳລິວ່າບັດນີ້ເຮົາເປັນຜູ້ມີລິດ, ມີລິດຢ່າງຫຼາຍ, ເປັນລິດໃຫຍ່ ເພາະຜົນວິບາກແຫ່ງກຳອັນໃດນໍ? ທີ່ເພິ່ນໄດ້ເປັນຜູ້ລ່ຳລວຍ ເປັນພະເຈົ້າຈັກກະພັດນະ ເປັນເທວະດານະ. ມີຢູ່ບໍ່ຜູ້ປາດຖະໜາຢາກເປັນເທວະດາ? ແມ່ອອກ ນະ ຢາກຂຶ້ນສະຫວັນ ອັນນັ້ນແລ້ວ ສະຫວັນນະ ເວົ້າວ່າ ໂອ້ຍ ຂໍໄປຂຶ້ນສະຫວັນຢູ່ບ່ອນເປັນຫຍັງກໍ ເຂົ້າບໍ່ໄດ້ຫາ ປາບໍ່ໄດ້ຊື້ພຸ້ນເດີນະ. ອັນນັ້ນລາວເປັນເທວະດານະ. ແຕ່ເຮົາບໍ່ຈັກຊ້ຳວ່າໄປບ່ອນເຂົ້າບໍ່ໄດ້ຫາ ປາບໍ່ໄດ້ຊື້ ແມ່ນເປັນເທວະດາ. ແລ້ວເພິ່ນຖາມບາດນີ້ວ່າ ເປັນຍ້ອນວິບາກກຳອັນໃດ ເຮົາຈັ່ງໄດ້ເປັນທັງພົມ ເປັນທັງພະອິນ ເປັນທັງພະເຈົ້າຈັກກະພັດ ເປັນທັງຜູ້ຮັ່ງຜູ້ມີໃນຊົນນະບົດຫັ້ນນະ? ຍ້ອນຫຍັງ? ເພິ່ນຖາມ. ເຮົາເປັນຜູ້ມີລິດຢ່າງນີ້ ອານຸພາບຢ່າງນີ້ນະ ເພາະວິບາກກຳອັນໃດ? ເພິ່ນວ່າ ເພາະວ່າຜົນວິບາກກຳສາມປະການ ຈື່ໄວ້ເດີ. ຜົນວິບາກກຳສາມປະການ ຄືທານ ຮູ້ຈັກບໍ່ທານ? ອັນເຮົາເຮັດມາເຍາະມາແຍະນະ ມາລຸງມາລັງກັບເຈົ້າຂົນມາມື້ວານນີ້ນະ ຕຽມມາທານນະ. ເຂົ້າໃຈບໍ່ບາດນີ້? ທານນະແປວ່າໃຫ້ ອັນນີ້ນະເພິ່ນເອົານ້ຳມາຖວາຍ ມາເຄນໃຫ້ນະ ທານອັນນີ້ນະ. ທານນະແປວ່າເອົາໃຫ້ ເອົາໃຫ້ໂດຍ ບາງເທື່ອກໍຍັງມີຄວາມອາໄລອາວອນຢູ່ໃນສິ່ງຂອງກໍແມ່ນເດ້. ຄັນວ່າໃຫ້ໄປແລ້ວບໍ່ຄິດຫຍັງຫຼາຍນະ ສາທຸ ເຮົາໄດ້ບຸນໄດ້ກຸສົນແລ້ວ ອັນນັ້ນເພິ່ນຮ້ອງວ່າຈາຄະ. ໜຶ່ງ ທານ, ສອງ ທຳມະ. ທຳມະຄືຫຍັງ? ຄວາມຂົ່ມຈິດຂົ່ມໃຈ. ແມ່ອອກເຄີຍຂົ່ມໃຈຕົວເອງຢູ່ບໍ່? ເວລາຢາກຮ້າຍຜົວນະ ມັນເຫັນຊັດໆໂລດນະ. ເຄີຍຢູ່ບໍ່? ເຄີຍອົດດ່ານະ ແມ່ອອກ, ໂດຍສະເພາະແມ່ອອກເດີ. ເຄີຍຢູ່ບໍ່? ຂົ່ມໃຈຕົວເອງນະ. ຮະ? ຫຼືວ່າເຫັນບໍ່ຖືກໃຈມາແລ້ວ ຊ້ຳຟ້າຟ້າແລ້ງກໍຈັກເນາະ. ອັນມັນຜູ້ເປັນຜູ້ຊາຍກໍໜີທັນລະທັນ. ນີ້ເພິ່ນໃຫ້ຂົ່ມໃຈ. ສັນຍະມະນະ ທຳມະນະ ຂົ່ມໃຈ ສັນຍະມະ ບາດນີ້ ໂຕທີສາມ ສັນຍະມະ ສັນຍະໂມ ແປວ່າຝຶກໃຈ. ຈາກທີ່ເຮົາເປັນຄົນຮ້າຍເກັ່ງໆ ກໍຫຼຸດລົງມາ, ຈາກທີ່ເຮົາເປັນຄົນບໍ່ເຄີຍທານ ບໍ່ເຄີຍໃຫ້, ຈາກເປັນຄົນຕະໜີ່ຂີ້ໜຽວ ກໍທານແດ່ ໃຫ້ມັນຕາຍໄປນຳແດ່ ຄວາມມັນຂີ້ຖີ່ຂີ້ໜຽວຫັ້ນນະ. ເກີດມາເປັນຄົນຊາດໜຶ່ງມີບຸນພໍແຮງແລ້ວ ປັນກັນກິນແດ່, ມີຂອງກິນແຊບໃຫ້ເອີ້ນໝູ່ມາກິນ, ບູຮານເພິ່ນເວົ້ານະ. ຈະວ່າເຮົາລືມບໍ່ຈັກ, ລືມຄຳບັນພະບຸລຸດຕົວເອງນະ. ບໍ່ຕ້ອງຫວງ, ຮ້ອງມາກິນໂລດ, ມາ ມາກິນນຳກັນນີ້, ອາຫານແຊບໆນີ້, ອາຫານດີນີ້, ເຮົາຊື້ມາເບິດເປັນເທົ່າໃດລ້ານນີ້, ມາກິນນຳກັນນີ້ນາ, ຈັ່ງຊີ້. ແລະເພິ່ນທີ່ຕັດຄາຖາປະພັນອີກສາມຢ່າງເນາະ, ເຮົາເວົ້ານີ້ກ່ອນ ທານ ທຳມະ ສັນຍະມະ. ການໃຫ້ ທານແປວ່າການໃຫ້ເດີ, ຈື່ໄວ້ເດີ, ການໃຫ້ ການໃຫ້ທານນະ. ການຝຶກ ຝຶກຕົວເອງ, ການຫ້າມນະ, ຫ້າມໃຈ, ການຂົ່ມໃຈນະ, ຂົ່ມໃຈຍັງບໍ່ໄດ້ແມ່ນຝຶກໃຈເດ້. ຂົ່ມໃຈໄວ້ ມັນຢາກຮ້າຍກໍຢ່າຮ້າຍ ຢາກດ່າກໍອົດເອົາແດ່. ອັນນີ້ລະ ໂອ້ຍ ໜ້ອຍດຽວມັນກໍຮ້ອງໂກກໃສ່ໂລດ. ປາດ ແຕ່ບາງເທື່ອກໍອາດຕະມາເຫັນແລ້ວຢ້ານເດ້ ເຮົາກໍໄດ້ ຫ້ວຍ ມັນແມ່ອອກຄືມີລິດຫຼາຍແທ້ວະ. ສ່ວນຫຼາຍແມ່ອອກຫັ້ນນະ ທີ່ເຫັນ ອັນຜູ້ຊາຍສ່ວນຫຼາຍເຂົາບໍ່ຈັກແນວເວົ້າ ເຂົາກໍນັ່ງຊື່ໆງຽບຢູ່. ຄັນຊິຖຽງກໍຖຽງບໍ່ແພ້ ຖຽງຄຳໜຶ່ງມັນຊອດມາເປັນ 10 ເປັນ 20 ພຸ້ນນະ. ແລ້ວກໍຝຶກແດ່ ຝຶກຈິດຝຶກໃຈເຮົານະ ຍາດໂຍມ. ຄັນຜູ້ໃດບໍ່ເຄີຍໃຫ້ບໍ່ເຄີຍທານກໍທານແດ່ ມັນມ່ວນຄືຫຍັງນີ້ ການໃຫ້ການທານນະ. ອາດຕະມາໄປແຕ່ລະບ່ອນ ຄູບາອາຈານເພິ່ນຊິເວົ້າ ຊິສອນ ຊິບອກຕະຫຼອດໄດ໋ ສາທຸໃຫຍ່ ພະອາຈານໃຫຍ່ສົມບູນ ສິລິປັນໂຍ ແຕ່ຢູ່ພຸ້ນເພິ່ນຮ້ອງວ່າຍາທ່ານ. ເພິ່ນຊິສອນວ່າ ເອົ້າ ເຈົ້າກໍໄປໂມ້ ໄປບໍລິຈາກ ໄປທານນຳເພິ່ນແດ່. ຄັນໃຫ້ຫຼາຍແຮ່ງໄດ້ຫຼາຍ ເພິ່ນເວົ້າ. ແຕ່ກີ້ກໍຍາທ່ານກໍເປັນບໍ່ມີຄືກັນຫັ້ນແຫຼະ ວ່າຜ້າຊິໃສ່ກໍຂາດໆ ກິດໆ ຫຽນໆ. ເງິນຄຳໃນໃສວ່າເຂົ້າກິນຍັງອຶດ ວ່າແຕ່ເພິ່ນເປັນຈົວ. ບັດມາແລ້ວ ເຮົາພໍມີແລ້ວ ເຮົາກໍທານຫຼາຍໆ ເພິ່ນວ່າ. ຄູ່ມື້ນີ້ໄປທາງໃດກໍມີແຕ່ຄົນໃຫ້ ໄປຊື້ເຄື່ອງຊື້ຂອງ ເຂົາແຖມຫຼາຍກວ່າຊື້. ແວ່ຊື້ຂອງເຮັດຫຍັງເມືອຝາກຍາດຝາກໂຍມ ມາຝາກພະຝາກເນນນະ. ຊື້ເຄິ່ງໜຶ່ງ ເຂົາໃຫ້ຊື້ເຄິ່ງໜຶ່ງນະ ບຸນເດ້ນະ. ໃຫ້ເຮົາຝຶກເອົາແດ່ ໃຫ້ເຮົາຊິເປັນຜູ້ເສຍສະຫຼະແດ່. ເຮົາລະຍັງເຮັດໄດ້ໜ້ອຍໂຕນີ້ນະ ໂຕຝຶກໃຈນະ. ກໍຢາກໃຫ້ຝຶກຫຼາຍໆ ໃຫ້ຂົ່ມໄວ້ຫຼາຍ ຝຶກມັນຫຼາຍໆ ຈິດໃຈນະ. ກໍປົກກະຕິເນາະ ເຮົາກໍບໍ່ເຄີຍໄດ້ຍິນໄດ້ຟັງ ຈັກຜູ້ໃດບໍ່ເຫັນເວົ້າໃຫ້ຟັງຈັກເທື່ອນະ. ແຕ່ອັນນີ້ນະ ມັນບໍ່ແມ່ນອາດຕະມາເວົ້າເອງເດ້ນະ ເອົາມາຈາກຜູກທຳເດ້ນີ້. ທຳອັນນີ້ຊື່ວ່າບຸນ ເຂົ້າໃຈບໍ່ພໍ່ໃຫຍ່? ຊື່ຜູກນີ້ນະ ຊື່ວ່າບຸນ. ອັນທີ່ເທດເມື່ອຄືນນີ້ຊື່ວິສຸດທິຍາ ອັນນີ້ແມ່ນຊື່ວ່າປຸນຍະ ພາສາບາລີວ່າປຸນຍະ ພາສາລາວວ່າບຸນ. ມີຄາຖາ ຄາຖາປະພັນນະ ທີ່ເວົ້າໄດ້ຂ້າງຕົ້ນວ່າ ປຸນຍະເມວະໂສສິກຂະຍະ. ດຽວເຮົາຊິມາແປນຳກັນ ດຽວຊິເວົ້າໃຫ້ສຸດກ່ອນ. ອາຍະຕັກຂັງ ສຸຂຸດທະລິຍັງ ທານັນຈະ ສະມະຈະລິຍັນຈະ ເມດຕະຈິດຕັນຈະ ພາວະເຍ ເອເຕທຳເມ ພາຍິຕວາ ຕະໂຍ ສຸຂະສະມຸດທະເຍ ອະພະຍາປັດສັງ ສຸຂັງໂລກັງ ບັນດິໂຕ ອຸປັດຊະຕີຕິ. ນີ້ ເຮົາມາແປ ເພິ່ນແປໃຫ້ວ່າ ກຸນລະບຸດຜູ້ໃຄ່ປະໂຫຍດ. ກຸນລະບຸດກໍຄືແບບລູກເຕົ້າຫັ້ນນະ ລູກ ຜູ້ໃດເປັນລູກນະ ຜູ້ໃດຍັງມີແມ່ຢູ່ນະ. ຂ້ອຍນະ ພໍ່ແມ່ຕາຍແລ້ວ ຂ້ອຍກໍຍັງເປັນບຸດຢູ່ຄືເກົ່າ ເປັນລູກພໍ່ແມ່ຂ້ອຍ ຊຸມເຈົ້ານະ ຍາດໂຍມນະ ຜູ້ໃຄ່ຢາກໄດ້ປະໂຫຍດ ຟັງເດີ ບັດນີ້ເຮັດຈັ່ງໃດ? ຕ້ອງສຶກສາບຸນນັ້ນແລ. ເພິ່ນໃຫ້ສຶກສາເດ້ບຸນນະ ຍາດໂຍມ. ບໍ່ແມ່ນວ່າເຮົາເຮັດໄປຕາມປະເພນີເຮົາແລ້ວ ໂອ້ຍ ບຸນໄດ້ແລ້ວ ມ່ວນເອີບໆຢູ່. ໂອ້ຍ ມັນໄດ້ຢູ່ ມັນໄດ້ ມັນຫັ້ນໄດ້ໜ້ອຍ ມັນໄດ້ບໍ່ຫຼາຍນະ. ບໍ່ແມ່ນວ່າບໍ່ໄດ້ເດ້ ໄດ້ຄືກັນ. ເຮົາມ່ວນ ເຮົາແຫ່ກັນ ເອີໆ ຕີຄ້ອງຮ້ອງປ່າວເລາະຢູ່ ໄດ້ ອັນນະ ບຸນ ເຮົາດີໃຈເດ້ ເຮົາມີຄວາມສຸກຊົ່ວຂະນະ. ກໍບໍ່ໄດ້ປະຕິເສດໄດ້ວ່າບໍ່ໄດ້ບຸນ. ປຸນຍະເມວະໂສສິກຂະຍະ ປຸນຍະເມວະໂສ ສິກຂະຍະ ສິກຂະ ສິກຂະຍະ ຕົວນີ້ແປວ່າສຶກສານະ. ເພິ່ນວ່າໃຫ້ຕ້ອງສຶກສາບຸນນັ້ນແຫຼະ ອັນສູງສຸດ ຕໍ່ໄປ ເຊິ່ງມີສຸກເປັນກຳໄລ. ບຸນອັນສູງສຸດມີສຸກເປັນກຳໄລ ຟັງເອົາເດີ ຜູ້ໃດຢາກໄດ້ບຸນນະ. ຖ້າມັນບໍ່ຈັກໄດ້ວ່າຊິເຮັດບຸນແນວໃດ ຄື ໜຶ່ງ ໃຫ້ທານ ຍັງບໍ່ຖິ້ມເດ້ທານ ຍັງມີຢູ່ຄືເກົ່າ. ມີຄວາມສຸກໃດ໋ຍາດໂຍມໃຫ້ທານ. ເຮົາລອງໃຫ້ເບິ່ງແມ້ ແບບຄົນເຂົາອຶດເຂົາຫິວ ເຂົາຫິວເຂົ້າຫິວນ້ຳມາ ເຂົາມາເພິ່ງມາຫາເຮົານີ້ ເຮົາເອົາເຂົ້າເອົານ້ຳໃຫ້ເຂົາກິນ ເຂົາກິນ ເຂົາອີ່ມໜຳສຳລານ ເຂົາອີ່ມແລ້ວເຂົາມີເຫື່ອມີແຮງ ເຮົາເຫັນເຂົາກິນຂອງເຮົານັ້ນ ເຂົາມີເຫື່ອມີແຮງ ເຮົາກໍມີຄວາມສຸກ. ໂອ້ ເພິ່ນອຶດເພິ່ນຫິວອີ່ຫຼີເນາະນະ ເຮົາກໍໄດ້ໃຫ້ບຸນ ເຮົາກໍໄດ້ໃຫ້ເພິ່ນໄດ້ກິນ ເພິ່ນກໍມີກຳລັງວັງຊາ ພໍໄດ້ດຳເນີນຊີວິດຕໍ່ໄປເນາະນະ. ມັນຊິສຸກໃນໃຈຄັກຄືຫຍັງນີ້ ທານນະ ມັນມີຄວາມສຸກນະ. ສອງ ຄວາມປະພຶດສະຫງົບ ຄືເຮັດແນວໃດປະພຶດສະຫງົບ? ຟັງເທດຟັງທຳ ຈະເລີນສະມາທິພາວະນາ ອັນນີ້ກໍແມ່ນເບິດ ເຮັດໃຫ້ຈິດໃຈເຮົາສະຫງົບ. ຄັນເຮົາໄດ້ຟັງເທດນະຍາດໂຍມ ມັນຊິມ່ວນ ມັນອິນໃນໃຈນະ ພາສາສະໄໝໃໝ່ວ່າອິນ ມີຄວາມສຸກແຫຼະ ເຮົາໄດ້ຍິນໄດ້ຟັງ ໂອ້ ເຮົາເຮັດບຸນນີ້ ເຮົາເຮັດຖືກແລ້ວນະ ມ່ວນແນ່ເນາະ ມ່ວນໃນໃຈ. ເຄີຍຢູ່ບໍ່? ເຄີຍມີຄວາມສຸກແບບນີ້? ເຄີຍຟັງເທດມີຄວາມສຸກ? ຄືວ່ານະ ມັນບໍ່ມີຜູ້ເທດເນາະ ຫາກໍມາເທດຫວ່າງປີສອງປີມານີ້. ບັດເພິ່ນເວົ້າ ເຮົາມາໂຄສະນາຢູ່ເດ້ ເວົ້າເທດ ເຮົາເທດນະ. ໄປບ້ານນາແມດ ບໍ່ແມ່ນເພິ່ນມາງານສົບ ອັນ ພໍ່ຫຍັງເກາະອັນນັ້ນນະ ແມ່ນບໍ່ ພໍ່ຈູມບໍ່? ເວົ້າໄປເວົ້າມາແລ້ວເພິ່ນເຂົ້າໃຈ ໂອ້ຍ ນິມົນໄປໂຄສະນາບ້ານຂ້ານ້ອຍກວ່າ ເພິ່ນວ່າ. ອັນນີ້ກໍຫົວກັນ ນີ້ກໍຈັກຜູ້ໃດບຸມາຢູ່ບໍ່? ຮະ ເພິ່ນມາຢູ່ບໍ່? ບໍ່ໄດ້ ແມ່ນບໍ່? ອັນນີ້ນິມົນໄປໂຄສະນາແລ້ວວ່າ. ແຕ່ອັນນີ້ລະ ເພິ່ນຮ້ອງວ່າເທດຄືກັນນີ້ ບັນຍາຍທຳເພິ່ນຮ້ອງ ເທດບັນຍາຍ. ຂໍ້ທີສາມເດີ ບັດນີ້ ເມດຕາຈິດ ນີ້ ໂຕນີ້ຍາດໂຍມ ຜູ້ທີ່ຈະເລີນເມດຕາຈິດນະ ພຽງສ່ວນດີດໃນມືດຽວນະ ຊ່ຳນີ້ນະ ເອົາຊ່ຳນີ້ນະ ແມ່ນໄດ້ບຸນຫຼາຍກວ່າໃຫ້ທານ ຮັກສາສິນ ເຂົ້າເຖິງໄຕສະລະນະຄົມ. ອັນນີ້ໄດ້ບຸນຫຼາຍກວ່າ ຫຼາຍກວ່າກັບເຮົາທານນີ້ອີກ. ເຮົາເອົາໄປສັ່ງເຮັດປະສົມປະສາດ ເຮັດ ເອົາເຂົ້າເອົານ້ຳໂພຊະນະອາຫານມາຖວາຍໄດ້ ຍັງບໍ່ໄດ້ບຸນສ່ຳເມດຕາຈິດນະ. ບັນດິດ ໃນເມື່ອຈະເລີນທຳສາມປະການນີ້ແລ້ວ ນີ້ເພິ່ນເວົ້າຕໍ່ໄປອີກວ່າ ເມື່ອຈະເລີນທຳສາມປະການນີ້ແລ້ວ ອັນເປັນເຫດແຫ່ງເກີດຄວາມສຸກ ມີຄວາມສຸກໃດ໋ ຜູ້ໃດມີຄວາມສຸກນະ ຄັນຈື່ບໍ່ເບິດກໍຈົດເອົາແດ່ ແມ່ອອກເອີຍ. ເອົາໄປສອນລູກສອນຫຼານໄວ້ນຳແດ່ ຜູ້ໃດຊິມີລູກມີຫຼານໄປມື້ໜ້າກໍໄດ້. ຂ້ອຍກໍຊິຈື່ເອົາຄືກັນ ເອົາໄປສອນຕົວເອງນຳ ໄປສອນຄົນອື່ນພ້ອມ. ໜຶ່ງນະ ທານນະ ຈື່ໄວ້ແດ່ ການໃຫ້ນະ. ສອງ ປະພຶດຄວາມສະຫງົບ. ຂໍ້ທີສາມ ຈະເລີນເມດຕາຈິດ. ຄັນເຮົາຊິເວົ້າເປັນພາສາງ່າຍໆ ຄື ທານ, ຮັກສາສິນ ແລະກະຈະເລີນພາວະນາ ນີ້ລະ ສາມຢ່າງນີ້. ອັນນີ້ນະ ມັນຍ່ອມເປັນຄວາມສຸກເດ້ ອັນນີ້ນະ. ຜົນຂອງມັນຄືຄວາມສຸກ ເຂົ້າເຖິງໂລກອັນບໍ່ມີຄວາມບຽດບຽນ. ບໍ່ມີການບຽດບຽນກັນໄດ້ ຄັນເຮົາໃຫ້ທານນະ ຄັນເຮົາຮັກສາສິນດີໆນະ ຈະເລີນພາວະນານະ ກໍບໍ່ໄດ້ໄປຂ້າໄປແກງໃຜ ບໍ່ໄດ້ໄປໄລ່ຕີໝູ່ນະ ບໍ່ໄປຜິດລູກຜິດເມຍໃຜ ບໍ່ລັກຂອງໃຜ ບໍ່ເວົ້າຍຸແຍ່ໃຫ້ ຜູ້ນັ້ນຜິດກັນ ຜູ້ນີ້ຜິດກັນ ບໍ່ດື່ມສຸລາເມໄລຈົນຂາດສະຕິ ຈົນໃຫ້ຜິດໃຫ້ຖຽງກັນ ໃຫ້ເປັນທີ່ຕັ້ງແຫ່ງຄວາມປະໝາດ. ຄັນເຮົາເຮັດໄດ້ອັນນີ້ນະ ມັນມີຄວາມສຸກຄືຫຍັງນີ້ ມັນບໍ່ບຽດບຽນກັນ ຍາດໂຍມ ບໍ່ມີການບຽດບຽນ. ທັງເບິດທັງມວນນີ້ແມ່ນພະພຸດທະເຈົ້າເພິ່ນໄດ້ຕັດໄດ້ກ່າວໄວ້ ກໍຢາກໃຫ້ເຮົານະເຂົ້າໃຈ ຈຶ່ງເອົາຄຳເວົ້າເປັນພາສາລາວນີ້ມາເທດໃຫ້ຟັງ. ເອົາ ຜູ້ໃດຢາກມີຄວາມສຸກແດ່ ລອງສາທຸເບິ່ງດູ ພ້ອມກັນເບິ່ງດູ. ແມ່ອອກ ຜູ້ໃດຢາກມີຄວາມສຸກ ສາທຸດູ. ສາທຸບໍ່ເປັນບໍ? ສາທຸນະ ບໍ່ເປັນນັ້ນສາທຸບາດນີ້ ເວົ້າສາທຸກໍບໍ່ເປັນ. ກໍມີຜູ້ດຽວນັ້ນເນາະ ຢາກມີຄວາມສຸກເບິດບ້ານນີ້. ເອົາ ສາທຸພ້ອມກັນແດ່. ໂອ້ຍເນາະ ແຕ່ບ້ານນາມອນເດ້ ຄວາມສຸກກໍບໍ່ເອົາບາດນີ້ ແຕ່ຢາກຫົວ. ຜູ້ໃດຢາກມີຄວາມສຸກ ໜຶ່ງນີ້ແມ່ນໃຫ້ໝັ່ນໃຫ້ໝັ່ນທານເດີ. ສອງນີ້ແມ່ນເຮົາເປັນຜູ້ຫາຄວາມສະຫງົບຢູ່ແດ່ ຢ່າຢູ່ແຕ່ບ່ອນມັນຄຸກຄີກັນວຸ່ນວາຍຫຼາຍ. ສາມ ກໍຈະເລີນເມດຕາຈິດແດ່ ລົງມາໄຫວ້ພະສູດມົນນຳອາດຕະມາແດ່ແຕ່ລະມື້ນະ. ອັນນີ້ລະບໍ່ເຫັນຜູ້ໃດ ເຫັນແຕ່ເດັກນ້ອຍ. ໂອ້ຍເນາະ ປາກັນມາແດ່ເດີ. ກັບຜູ້ໃດກຳລັງຊິເປັນພໍ່ເປັນແມ່ຄົນນະ ໃຫ້ພະຍາຍາມເຂົ້າວັດດຸໆແດ່ ເພື່ອລູກເຮົາມັນໄດ້ຍິນໄດ້ຟັງເຮົາ. ຄັນເຮົາຢາກໃຫ້ລູກເຮົາດີ ເຮົາກໍຕ້ອງ ພໍ່ແມ່ມັນຕ້ອງດີຊະກ່ອນ ພາເຂົ້າວັດຟັງທຳແດ່ ຕັ້ງແຕ່ຍັງບໍ່ທັນເກີດພຸ້ນ ມັນຈັ່ງດີ. ຈື່ໄວ້ເດີ. ບໍ່ແມ່ນໄດ້ວ່າຊິເວົ້າແລ້ວລະລືມໄປຊ້ຳ ຈົດໄວ້ນຳແດ່. ຈື່ບໍ່ໄວ້ກໍຈົດເອົາດີກວ່າ ເອົາໄປປະພຶດປະຕິບັດລະ. ແລ້ວການສະແດງທຳກະ ການເວົ້າກ່າວທຳມະກະຖືວ່າໃຊ້ເວລາອັນມີຄ່າໃຫ້ເປັນສົມຄວນ ກະເຫັນວ່າສົມຄວນແກ່ເວລາແລ້ວ. ທ້າຍທີ່ສຸດນີ້ ຂໍເຮົາທ່ານທັງຫຼາຍ ຈົ່ງເປັນຜູ້ປະສົບກັບບຸນໃຫຍ່ ເປັນຜູ້ມີຄວາມສຸກ ຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ເປັນຜູ້ມີຄວາມສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຖິງຄວາມພົ້ນທຸກ ທຳໃຫ້ແຈ້ງເຊິ່ງພະນິບພານ ທຸກທ່ານທຸກຕົນທຸກຄົນດ້ວຍເທີ້ນ.